ສະບາຍດີ ມື້ນີ້ຈະມາສອນປ່ຽນເນາະ ພາສເວີດ Windows 10 Windows 10. ກ່ອນອື່ນເຮົາຕ້ອງເຂົ້າຕັ້ງຄ່າເນາະ ເຂົ້າຕັ້ງຄ່າປຶບ ມັນຈະສະແດງອອກມານີ້ເນາະ ຕ້ອງເຂົ້າຕົວນີ້ເນາະ ເກົ່າ ເຂົ້າໄປປຶບ ມັນຈະມີຢູ່ນີ້ເນາະ ເດ້ ເຂົ້າປຶບ ນີ້ ໂອເຄ ມັນຈະມີພາສເວີດ ພາສເວີດ ອັນນີ້ເນາະ ເຂົ້າຕົວລຸ່ມພາສເວີດ ເຂົ້າປຶບ ມັນຈະມີລະຫັດເກົ່າເນາະ ລະຫັດເກົ່າ ຫຼືວ່າຖ້າຍັງບໍ່ມີ ມັນຈະເປັນລະຫັດໃໝ່ເລີຍ ໃຫ້ເຮົາພິມລະຫັດໃໝ່ ແຕ່ຕົວນີ້ມັນມີລະຫັດເກົ່າ ເຮົາຈະພິມລະຫັດເກົ່າໄປ. ປຶບ ຕົວນີ້ເປັນລະຫັດໃໝ່ເນາະ ລະຫັດໃໝ່ຕົວນີ້ ຢັ້ງຢືນ ຢັ້ງຢືນຕົວລຸ່ມນີ້ຈະເປັນຕົວເຮົາໃສ່ລະຫັດແບບເຮົາລືມຕົວເທິງ ແລ້ວເຮົາຈະໃສ່ຕົວລຸ່ມນີ້ເປັນເບີໂທ ຫຼືວ່າເປັນຊື່ ຈະໃສ່ປະມານແປດຕົວກໍໄດ້ເນາະ 10 ຕົວກໍໄດ້ ສາມ ສີ່ ຫ້າ ຫົກ ເຈັດ ແປດ ຕົວລຸ່ມຄືດຽວເນຍ ຈະ ໃສ່ ຕົວລຸ່ມຈະເປັນລະຫັດຢືນຢັນເນາະ ໃສ່ ຕົວນີ້ຈະເປັນ ສົມມຸດວ່າເຮົາລືມຕົວເທິງ ມັນຈະໃສ່ຕົວລຸ່ມເນາະ ເປັນເບີໂທ ຫຼືວ່າຫຍັງກໍໄດ້. ຈະໃສ່ເປັນເບີໂທ. ໂອເຄ ໂອເຄ ຣີສະຕາດລອງເບິ່ງ ລອງຣີສະຕາດເນາະ. ຣີສະຕາດເລີຍ ຊັດດາວ. ໂອເຄເນາະ ວິດີໂອ ນີ້ເນາະ ຈະໄດ້ເປັນລະຫັດຕົວໃໝ່ເນາະ ເຮົາປ່ຽນມື້ກີ້ເນາະ. ຄລິກເລີຍ. ໂອເຄເນາະ ທ້າຍຄລິບນີ້ກະ ຖ້າຝາກຊັບສະໄຄຣບ໌ ແລ້ວກະກົດຄອມເມັນໃຫ້ແດ່ເນາະ ວ່າຄລິບຕໍ່ໄປຈະໃຫ້ເຮັດຫຍັງ ກະຝາກຄອມເມັນໄດ້ເນາະ. ຂອບໃຈ ຊັບສະໄຄຣບ໌ເດີ ຊັບສະໄຄຣບ໌ ໄລກ໌ ແຊເດີ.